ອັນນີ້ເປັນເຮືອນຊານບ້ານຊ່ອງບ່າວລິດເນາະ ເກົ່າແກ່ພີ່ນ້ອງເນາະ. ສັງກະສີກໍເລີ່ມພັງແລ້ວພີ່ນ້ອງເນາະ ພັງແລ້ວນະ ແບບວ່າມັນຈີກແລ້ວຂາດແລ້ວ. ຕອນຝົນຕົກແບບນີ້ນະ ມັນປຽກໝົດນະພີ່ນ້ອງເນາະ ນ້ຳຝົນມັນເຮຍນະ ປຽກໝົດເນາະ. ສັງກະສີກໍໄດ້ພີ່ນ້ອງເອີຍເນາະ ປຽກໝົດພີ່ນ້ອງ. ແລ້ວກໍຄ່ອຍສ້າງນີ້ແຫຼະພີ່ນ້ອງເນາະ ມັນບໍ່ແລ້ວງ່າຍດອກ ເພາະວ່າງົບປະມານເຮົານີ້ມັນຍັງບໍ່ທັນມີເທື່ອເນາະ. ຄ່ອຍສ້າງໄປເທື່ອລະເລັກເທື່ອລະໜ້ອຍພີ່ນ້ອງ. ເຮືອນນີ້ມັນບໍ່ໃຫຍ່ດອກພີ່ນ້ອງ ທີ່ບ່າວລິດຈະສ້າງນີ້ເນາະ ແຕ່ວ່າເຮົາບໍ່ມີງົບປະມານເດ້ພີ່ນ້ອງເນາະ. ຄືໄມ້ນີ້ຢູ່ນີ້ນີ້ ບ່າວລິດໄດ້ຊື້ນຳເຂົາເຈົ້ານະພີ່ນ້ອງ ຊື້ເອົາເນາະ. ອີ່ຫຍັງກໍມີແຕ່ຊື້ນະ ໃຊ້ງົບປະມານນີ້ຫຼາຍເຕີບເລີຍພີ່ນ້ອງເນາະ ໄດ້ປະມານ 20,000 ກວ່າບາດເລີຍເນາະ ຊື້ແຕ່ໄມ້. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລິດເດັກດອຍພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເນາະ ມື້ນີ້ບ່າວລິດຈະພາພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ມາທຳງານເນາະ ທຳງານບ້ານພີ່ນ້ອງເນາະ ຢູ່ບ້ານ. ຫຼັງຈາກທີ່ບ່າວລິດເອງກໍໄດ້ນອນໄຮ່ 10 ປາຍກວ່າມື້ພີ່ນ້ອງ ນອນສວນເນາະ ໄດ້ຖາງຫຍ້າສວນມັນສຳປະຫຼັງພີ່ນ້ອງເນາະ ກໍສຳເລັດເປັນທີ່ຮຽບຮ້ອຍເນາະ. ມື້ນີ້ບ່າວລິດຈະມາສືບຕໍ່ວຽກງານພີ່ນ້ອງ ວຽກບ້ານວຽກເຮືອນເນາະ ມາກົບໄມ້ພີ່ນ້ອງ ກົບໄມ້ເນາະ ເລີ່ມສ້າງບ້ານພີ່ນ້ອງເນາະ ສ້າງບ້ານສ້າງເຮືອນຫຼັງນ້ອຍໆເນາະ ຢູ່ບ້ານນີ້ແຫຼະພີ່ນ້ອງ ບ້ານບ່າວລິດເນາະ ເລີ່ມຈະສ້າງບ້ານພີ່ນ້ອງເນາະ. ແຕ່ຕອນນີ້ຝົນກໍຍັງຕົກຢູ່ພີ່ນ້ອງເນາະ ຝົນຍັງຕົກຢູ່ ເຮັດວຽກງານຫຍັງກໍຍັງບໍ່ທັນໄດ້ດອກ ຕ້ອງໄດ້ຍາດເວລາເຮັດເອົາພີ່ນ້ອງເນາະ. ຊ່ວງໃດບໍ່ຝົນກໍເຮັດຕອນນັ້ນເນາະ ຊ່ວງໃດທີ່ຝົນຕົກເຮົາກໍຈະຢຸດເຮັດເນາະພີ່ນ້ອງເນາະ. ມັນມືດບໍ່? ມັນມືດແມ່ນບໍ່? ກໍຈະຢຸດເຮັດໄວ້ກ່ອນເນາະພີ່ນ້ອງເອີຍເນາະ. ແລ້ວກໍຕອນນີ້ຝົນເຊົາຕົກແລ້ວ ບ່າວລິດຈະພາ FC ພໍ່ແມ່ພີ່ນ້ອງໄປກົບໄມ້ໄວ້ກ່ອນເນາະພີ່ນ້ອງ ກົບໄມ້ໄວ້ກ່ອນ. ຄືບ່າວລິດເອງກໍໃນງົບປະມານໃນການສ້າງບ້ານນີ້ ຍັງບໍ່ທັນພໍເທື່ອພີ່ນ້ອງເນາະ ຍັງຂາດອີກຫຼາຍຢ່າງ ແຕ່ບ່າວລິດຈະຄ່ອຍເຮັດເນາະ ຄ່ອຍເຮັດຄ່ອຍສ້າງພີ່ນ້ອງເນາະ ໃຫ້ ຖ້າມີງົບມື້ໃດກໍເຮັດໃຫ້ມັນແລ້ວມື້ນັ້ນເນາະ ແຕ່ວ່າຊິຄ່ອຍເຮັດຄ່ອຍສ້າງພີ່ນ້ອງ ເພາະວ່າວຽກງານມັນຫຼາຍ ຕ້ອງໄດ້ຍາດແບ່ງເວລາເອົາໄວ້ເນາະພີ່ນ້ອງເນາະ. ໂອເຄ ມີແຕ່ໃຫ້ພໍ່ແມ່ພີ່ນ້ອງ FC ໄປຕິດຕາມເບິ່ງ ມັນປຽກນະ ຝົນຕົກນະພີ່ນ້ອງ. ລໍແປັບໜຶ່ງກ່ອນ. ຝົນຕົກພີ່ນ້ອງ ມັນປຽກເນາະ ມັນປຽກພີ່ນ້ອງ. ກ່ອນອື່ນບ່າວລິດກໍຂໍ FC ພໍ່ແມ່ພີ່ນ້ອງເນາະ ທີ່ເຂົ້າມາຕິດຕາມຊົມ ກໍຢ່າລືມຝາກເປັນກຳລັງໃຈໃຫ້ບ່າວລິດເດັກດອຍແດ່ເດີພີ່ນ້ອງເນາະ ເພື່ອມີແຮງໃຈສູ້ໃນການເຮັດຄລິບເນາະພີ່ນ້ອງເນາະ. ຊ່ວງນີ້ບ່າວລິດເອງກໍບໍ່ໄດ້ຄ່ອຍອັບເດດຄລິບມາດົນແລ້ວພີ່ນ້ອງເນາະ ຫາກໍຄິດຊິສືບຕໍ່ມື້ນີ້ແຫຼະພີ່ນ້ອງ ສືບຕໍ່ເຮັດຄລິບມື້ນີ້ແຫຼະເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ຊ່ວຍສະໜັບສະໜູນເປັນແຮງໃຈແຮງເຊຍໃຫ້ບ່າວລິດແຫຼະເນາະ ໂດຍການຮັບຊົມຄລິບເນາະ ຫຼືວ່າຖ້າບ່າວລິດເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພ FC ຫຼາຍໆເນາະ ສາມາດຕິຊົມກັນໄດ້ພີ່ນ້ອງເນາະ. ສະຖານທີ່ກ່ອນເນາະ ວ່າເຮົາຊິກົບໄມ້ນີ້ໄດ້ບໍ່ພີ່ນ້ອງເນາະ ເພາະວ່າຝົນກໍຕົກເດ້ ຢ້ານມັນ ໄຟມັນຊິຊັອດອີ່ຫຍັງບໍ່ເນາະ. ໄປຕິດຕາມກ່ອນພີ່ນ້ອງ. ໝໍເອີຍ ທອດເຂົ້າໄຟນະ ເອົາຊຸບໄດ້ ແຈນເອົາຊຸບກ່ອນດິ ເຈົ້າ. ບະທົງມຸຍເອົາໄກ ເອົາກີເອົາໄກ ຈະກົບໄມ້ແປ້ນເນາະພີ່ນ້ອງ ແປ້ນປູກ່ອນເນາະ ບ່າວລິດຈະກົບແປ້ນປູໄວ້ກ່ອນນະພີ່ນ້ອງເອີຍເນາະ. ຍັງບໍ່ຫຼາຍພີ່ນ້ອງ ຍັງຫ້າອັນເນາະ ແລ້ວກໍສີ່ຄົນພີ່ນ້ອງເນາະ ເພາະວ່າບ່າວລິດຈະປູກເຮືອນຢູ່ດິນບ່າວລິດຢູ່ພຸ້ນເນາະພີ່ນ້ອງເນາະ ມັນໄກຈາກ ທີ່ນີ້ກໍເປັນດິນແມ່ອີ່ແມ່ເນາະ ພີ່ນ້ອງເນາະ. ແລ້ວກໍຄ່ອຍສ້າງນີ້ແຫຼະພີ່ນ້ອງເນາະ ມັນບໍ່ແລ້ວງ່າຍດອກ ເພາະວ່າງົບປະມານເຮົານີ້ມັນຍັງບໍ່ທັນມີເທື່ອເນາະ. ຄ່ອຍສ້າງໄປເທື່ອລະເລັກເທື່ອລະໜ້ອຍພີ່ນ້ອງ. ເຮືອນນີ້ມັນບໍ່ໃຫຍ່ດອກພີ່ນ້ອງ ທີ່ບ່າວລິດຈະສ້າງນີ້ເນາະ ປະມານ 4 ຄູນ 5 ພີ່ນ້ອງ 4 ຄູນ 5 ເນາະ. ແຕ່ວ່າເຮົາບໍ່ມີງົບປະມານເດ້ພີ່ນ້ອງເນາະ ກໍເລີຍແບບຕ້ອງລໍເນາະ ລໍໂອກາດພີ່ນ້ອງ ລໍແບບມີເງິນມື້ໃດແລ້ວກໍຄ່ອຍເກັບຄ່ອຍເຮັດເນາະພີ່ນ້ອງ. ບ່າວລິດຈຶ່ງຂໍວອນ FC ທຸກຄົນຊ່ວຍເບິ່ງຄລິບບ່າວລິດແຕ່ຕົ້ນຈົນຈົບ ແລະກໍຢ່າຂ້າມໂຄສະນາໃຫ້ບ່າວລິດນະພີ່ນ້ອງເນາະ ເພື່ອໃຫ້ມີເງິນເນາະ ໃນການສ້າງບ້ານນີ້ແຫຼະພີ່ນ້ອງ. ແປ້ນນີ້ ແປ້ນປູນີ້ ອັນນີ້ນະ ເປັນແປ້ນປູນະພີ່ນ້ອງເນາະ ແລ້ວກໍເປັນໄມ້ແປກນະ ໄມ້ແປກນະ ເຫັນບໍ່ ເຫຼືອງແບບນີ້ນີ້ ເຫຼືອງງາມແບບນີ້ພີ່ນ້ອງ ເປັນໄມ້ແປກເນາະ ໄມ້ແປກນະພີ່ນ້ອງ ເປັນແປ້ນປູເນາະ. ນຳພວກແບບເຄື່ອງອື່ນມັນ ບໍ່ວ່າຈະເປັນຕົງເປັນອີ່ຫຍັງ ມັນຄາວອີ່ຫຍັງກະກົບແລ້ວເລີຍນະ. ໂອເຄ ມາ ຫຍັງກ່ອນເນາະ ນຳພວກໄຜ່ພີ່ນ້ອງເນາະ ພໍສຸບໂລ ພອດຫຼອດໂລ ໄອ້ສຸບຂວາ. ອູ້ ນີ້ ມາກັນແພຢາງໄວ້ພີ່ນ້ອງເນາະ ກັນແພຢາງເອົາໄວ້ນີ້ແບບນີ້ເນາະ ເພື່ອບໍ່ໃຫ້ເວລາຍາມຝົນນີ້ມັນຈະຊັອດຫັ້ນນະພີ່ນ້ອງ. ຍາມໄຟຊັອດມັນມາອັນຕະລາຍເນາະພີ່ນ້ອງ ກັນດີກວ່າແກ້ເນາະ. ນີ້ພີ່ນ້ອງເນາະ ມັດໄວ້ແບບນີ້ ແລ້ວກະກຽມມັດໃສ່ນັ້ນ ແລ້ວກະເລີ່ມເນາະ ເລີ່ມສະຕາດ. ອັນນີ້ເປັນກົບນະ ກົບເນາະ ກົບນີ້ກະຕາຍຫຼາຍເທື່ອແລ້ວພີ່ນ້ອງ ກົບນີ້ຕາຍເນາະ. ມີ FC ທ່ານໜຶ່ງທັກແຊັດຫາບ່າວລິດເນາະ FC ຝັ່ງໄທພີ່ນ້ອງ ເພິ່ນເຫັນໃຈບ່າວລິດເນາະ ເພິ່ນວ່າ ບ່າວລິດຢູ່ບ້ານໃດເນາະ ເພິ່ນວ່າຊິສົ່ງຂອງ ຊິສົ່ງຂອງໃຫ້ຊື້ອຸປະກອນນີ້ແຫຼະພີ່ນ້ອງ ອຸປະກອນໃນການເຮັດເຮືອນນີ້ແຫຼະ ຈຳພວກກົບອີ່ຫຍັງນີ້. ແຕ່ບໍ່ເຫັນເພິ່ນທັກເນາະ ມື້ນັ້ນເພິ່ນແຊັດຫາບ່າວລິດຢູ່ພີ່ນ້ອງເອີຍເນາະ. ນີ້ອຸປະກອນ ສ່ວນກົບນີ້ນະກະຕາຍຫຼາຍເທື່ອແຫຼະພີ່ນ້ອງ ຕາຍເນາະ. ແຕ່ບ່າວລິດເອງກະແປງເນາະ ແປງໄປນຳ ເຮັດໄປນຳນະພີ່ນ້ອງ. ໂອເຄ ໄປຕິດຕາມເບິ່ງເນາະ ເຮົາຈະມາເລີ່ມລົງວຽກກັນເລີຍພີ່ນ້ອງເອີຍເນາະ. ຕອນນີ້ໃຊ້ໄດ້ແລ້ວ ບ່າວລິດແປງແລ້ວເນາະ ໄປ. ເໝາະ ສຸບເບິ່ງ. ໂອ້ ມັນປຽກພີ່ນ້ອງເອີຍ. ມັນປຽກພີ່ນ້ອງ ໄມ້ມັນປຽກເນາະ. ຢ້ານແຕ່ໄຟເນາະພີ່ນ້ອງ ຢ້ານແຕ່ໄຟຊັອດເນາະ. ຍັງອີກສາມແຜ່ນພີ່ນ້ອງເນາະ ສາມແຜ່ນນະ ທີ່ບ່າວລິດຈະກົບມື້ນີ້ເນາະ. ຫຼັງຈາກກົບສາມແຜ່ນແລ້ວກະຊິເອົາລົງໄມ້ເນາະພີ່ນ້ອງ ແຕ່ກະລ້າງເຮືອນນີ້ເອົາໄວ້ບ່ອນພຸ້ນເນາະ ແລ້ວກະຖ້າມີເວລາກະກຽມຄົນຢູ່ດິນເຮົາເນາະພີ່ນ້ອງເນາະ ແລ້ວກະກຽມຕັດພີ່ນ້ອງເນາະ ກຽມຕັດແບບສ້າງແບບແຫຼະ ແບບເນາະ ແບບ. ຝົນຕົກອີກແລ້ວພີ່ນ້ອງ ຝົນຕົກອີກ. ກົບຍັງບໍ່ທັນແລ້ວນະ ຫາກະກົບສາມແຜ່ນຊື່ໆເນາະ ໄມ້ແປ້ນປູພີ່ນ້ອງ ກົບສາມແຜ່ນຊື່ໆ ຕ້ອງໄດ້ຢຸດເນາະ. ນີ້ຝົນຕົກເຫັນບໍ່ ຝົນຕົກນີ້ເຮົາຢ້ານມັນອັນຕະລາຍພີ່ນ້ອງ ເຮົາຢ້ານວ່າໄຟມັນຊັອດຫັ້ນນະ ກະເລີຍໄດ້ຢຸດໄປກ່ອນເນາະ. ເຊົາຝົນແຫຼະ ມາສືບຕໍ່ວຽກງານຄືເກົ່າພີ່ນ້ອງເນາະ. ຄືໄມ້ນີ້ຢູ່ນີ້ນີ້ ບ່າວລິດໄດ້ຊື້ນຳເຂົາເຈົ້ານະພີ່ນ້ອງ ຊື້ເອົາເນາະ. ອີ່ຫຍັງກະມີແຕ່ຊື້ນະ ໃຊ້ງົບປະມານນີ້ຫຼາຍເຕີບເລີຍພີ່ນ້ອງເນາະ ໄດ້ປະມານ 20,000 ກວ່າບາດເລີຍເນາະ. ຊື້ແຕ່ໄມ້ພີ່ນ້ອງ ມີແຕ່ໄມ້ນີ້ຫຼາຍຢ່າງເນາະ ໄມ້ທັບ ນັບຕັ້ງແຕ່ເສົາມັນພີ່ນ້ອງ ເສົາເນາະ ແລ້ວກະແປ້ນປູ ແປ້ນແອ້ມເນາະ ເຂັມຂ້າງ ຄື ຄາວອີກພີ່ນ້ອງເນາະ ຕາມທີ່ເຂົາເຈົ້າເຄີຍເຮັດເຮືອນໄມ້ຫັ້ນນະ. ບ່າວລິດກະບໍ່ເຄີຍເຮັດເນາະ ໄດ້ແຕ່ຖາມເຂົາເຈົ້າພີ່ນ້ອງເນາະ. ອັນນີ້ເປັນຈຸດເລີ່ມຕົ້ນຄືກັນພີ່ນ້ອງ ເຮົາຈະສ້າງແບບເຮືອນເລັກໆເນາະພີ່ນ້ອງເນາະ ເຮົາຈະສ້າງແບບບ້ານສວນ ເວົ້າງ່າຍໆຊະເນາະ ບ້ານສວນພີ່ນ້ອງເອີຍ. ຕອນນີ້ກະຝົນຕົກເນາະ ດຽວບ່າວລິດຈະມາອັບເດດໄມ້ໃຫ້ພໍ່ແມ່ພີ່ນ້ອງໄດ້ເຫັນພີ່ນ້ອງເອີຍເນາະ. ນີ້ ໄປເບິ່ງ ນີ້ໄມ້ເນາະ ນີ້ ອັນນີ້ກະເປັນເສົາພີ່ນ້ອງເນາະ ເສົານີ້ກະຊື້ນຳເຂົາເຈົ້າເນາະ. ອັນໜຶ່ງນີ້ເງິນລາວ 200,000 ກີບພີ່ນ້ອງ 200,000 ກີບເນາະ ຖ້າເປັນເງິນບາດກະຕົກຢູ່ທີ່ 500 ບາດບໍ່ ຫຼືວ່າຈັ່ງໃດເນາະ. ອັນນີ້ກະໄມ້ໂຕນີ້ເຂົາໄລ່ເປັນເມັດເອົານະ ເມັດ 25,000 ກີບເນາະ. ນີ້ໄມ້ໂຕນັ້ນກະຕາມນັ້ນເລີຍພີ່ນ້ອງເນາະ. ແລ້ວກະມີອີກຢູ່ລຸ່ມ ຢູ່ເທິງນີ້ ໄມ້ນີ້ເນາະ. ຈຳພວກນີ້ກະກົບແລ້ວແລ້ວນະ ກົບແລ້ວເປັນທີ່ລຽບຮ້ອຍແລ້ວເນາະ. ນີ້ຈຳພວກນີ້ຄາວມັນພີ່ນ້ອງເນາະ ຕາກຝົນແບບນີ້ແຫຼະເນາະ. ນີ້ປະມານນີ້ແຫຼະພີ່ນ້ອງ ກະຫຼາຍເຕີບຢູ່ໄດ໋ໄມ້ນີ້ ນີ້ພີ່ນ້ອງ ກະມັນເປື້ອນແບບນີ້ແຫຼະພີ່ນ້ອງເນາະ. ຍັງບໍ່ຖອຍປັດກວາດ ມີປວກກິນຫຼາຍໄດ໋ ປວກກິນເນາະພີ່ນ້ອງເນາະ ກະເລີຍແບບວ່າຊິຍົກຂຶ້ນໄວ້ເລີຍຫັ້ນນະພີ່ນ້ອງເອີຍ. ໂອເຄເນາະພີ່ນ້ອງເນາະ ຝົນຕົກກະມາສືບຕໍ່ວຽກງານຄືເກົ່າພີ່ນ້ອງ. ກົບໄປແລ້ວສີ່ແຜ່ນນະ ນີ້ມາສືບຕໍ່ກັນເລີຍ ຍັງອີກແຜ່ນດຽວຊື່ໆນະພີ່ນ້ອງເນາະ. ບ່າວລິດຈະກົບນີ້ນະ ເອົາມາກົບເລີຍພີ່ນ້ອງເນາະ ບໍ່ລໍຖ້າຝົນເລີຍ ເພາະວ່າຝົນນີ້ມັນບໍ່ຢຸດຕົກອີ່ຫຼີພີ່ນ້ອງເອີຍເນາະ. ແກບມັນຄ້າງໃນນີ້ນະພີ່ນ້ອງເນາະ ຂີ້ເລື່ອຍມັນຄ້າງ. ຕົກໃຈໝົດເຮີ້ຍ. ອດລໍເດ້ ຊັອດ. ອັບເດດໃໝ່ທີ່ກົບແລ້ວ ເຫັນບໍ່? ງາມແບບນີ້ເລີຍພີ່ນ້ອງເນາະ ແດງແບບເຫຼືອງ ມັນມີລວດລາຍມັນ ພີ່ນ້ອງເຫັນບໍ່? ກົບແລ້ວແລ້ວນະ ອັນນີ້ເນາະ ງາມພີ່ນ້ອງ ໄມ້ນີ້. ໂອເຄເນາະພີ່ນ້ອງ ຄືຕອນນີ້ບ່າວລິດກະກົບໄມ້ແລ້ວແລ້ວພີ່ນ້ອງເນາະ ແລ້ວແລ້ວ. ຄືຝົນຕົກມື້ກີ້ນີ້ນະ ຕອນບ່າວລິດເຮັດບໍ່ໄດ້ຖ່າຍເນາະພີ່ນ້ອງ ຢ້ານກ້ອງມັນປຽກແດ່. ຄືຕອນນີ້ເຫັນບໍ່ພີ່ນ້ອງ ກົບແລ້ວແລ້ວນະ ກົບແລ້ວແຫຼະ ໄມ້ໂຕຫ້າແຜ່ນເນາະ. ສ່ວນອັນນີ້ພີ່ນ້ອງເນາະ ໄມ້ໂຕນີ້ຍາວ 7 ແມັດນະ ມັນງາມແລ້ວພີ່ນ້ອງເນາະ ບ່າວລິດຈະບໍ່ກົບແລ້ວນະໂຕນີ້ນະ. ແຕ່ບ່າວລິດກົບມາແຕ່ແປ້ນປູເນາະພີ່ນ້ອງ ແປ້ນປູເນາະ ຈຳນວນຫ້າແຜ່ນນີ້ພີ່ນ້ອງເນາະ ສຳເລັດແລ້ວ. ແລ້ວກະຕອນນີ້ບ່າວລິດຄິດວ່າຊິພັກຜ່ອນເນາະ ຫຼືວ່າຊິມ້ຽນໄມ້ເປັນລະບົບລະບຽບກ່ອນເນາະພີ່ນ້ອງເອີຍເນາະ. ນີ້ພີ່ນ້ອງ ໄມ້ ເຫັນບໍ່? ໄມ້ງາມແບບນີ້ເລີຍນະ ເຫັນບໍ່ພີ່ນ້ອງ? ໄມ້ນີ້ເນາະ ແປ້ນປູພີ່ນ້ອງ ຍາວ 4 ແມັດ 10 ເນາະ 4 ແມັດ 10 ພີ່ນ້ອງ ມີຫຼາຍຢູ່ເນາະ ໄດ້ປະມານ 10 ປາຍກວ່າແຜ່ນນີ້ແຫຼະພີ່ນ້ອງເນາະ. ອັນນີ້ກໍມີແຕ່ແປ້ນປູນະ ແຕ່ມັນເປື້ອນແບບນີ້ນີ້ ກົບແລ້ວແຫຼະພີ່ນ້ອງ ກົບແລ້ວແຫຼະ ເຫັນບໍ່? ກົບແລ້ວແຫຼະໄດ໋ ພວກນີ້ ພີ່ນ້ອງເອີຍເນາະ. ອັບເດດບັນຍາກາດໃຫ້ FC ໄດ້ເຫັນກ່ອນພີ່ນ້ອງ. ນີ້ບັນຍາກາດນີ້ຄືບັນຍາກາດຢູ່ທີ່ໝູ່ບ້ານບ່າວລິດເດັກດອຍເນາະພີ່ນ້ອງ ແລະກະເປັນເຮືອນຊານບ້ານຊ່ອງ. ອັນນີ້ເປັນເຮືອນຊານບ້ານຊ່ອງບ່າວລິດເນາະ ທີ່ຢູ່ໃນຕອນນີ້ນະພີ່ນ້ອງເນາະ ທີ່ຢູ່ອາໄສຢູ່ຕອນນີ້ນະ ກໍຄືເຮືອນທີ່ເກົ່າແກ່ພີ່ນ້ອງເນາະ. ສັງກະສີກໍເລີ່ມພັງແລ້ວພີ່ນ້ອງເນາະ ພັງແລ້ວນະ ແບບວ່າມັນຈີກແລ້ວຂາດແລ້ວ. ຕອນຝົນຕົກແບບນີ້ນະ ມັນປຽກໝົດນະພີ່ນ້ອງເນາະ ນ້ຳຝົນມັນເຫ່ຍນະ ປຽກໝົດເນາະ. ສັງກະສີກໍໄດ້ພີ່ນ້ອງເອີຍເນາະ ປຽກໝົດພີ່ນ້ອງ. ສ່ວນນີ້ເຮືອນອ້າຍບ່າວລິດເນາະ ສ່ວນນີ້ເຮືອນແມ່ບ່າວລິດພີ່ນ້ອງ ເຮືອນແມ່ເນາະ. ແລ້ວກະຕອນນີ້ບ່າວລິດຄິດວ່າຊິຍ້າຍອອກເນາະ ຍ້າຍອອກຈາກເຮືອນອີ່ແມ່ເນາະ ໄປສ້າງເຮືອນຂອງຕົນເອງພີ່ນ້ອງ ຢູ່ທີ່ດິນຂອງຕົນເອງຫັ້ນແຫຼະເນາະ. ເພາະວ່າຈັ່ງໃດເຮົາກໍຈຳເປັນໄດ້ອອກຈາກເຮືອນເນາະພີ່ນ້ອງ ຈາກເຮືອນຫຼັງນີ້ເນາະ ເພາະວ່າເຮົາກໍອ້າຍນ້ອງຫຼາຍຄົນເນາະພີ່ນ້ອງ ຫັ້ນນະພີ່ນ້ອງເອີຍເນາະ ເຮົາຈຳເປັນຕ້ອງໄດ້ອອກ. ນີ້ແຫຼະພີ່ນ້ອງ ເຮືອນຊານບ້ານຊ່ອງບ່າວລິດເນາະ ເຮືອນເກົ່າແກ່ນີ້ແຫຼະພີ່ນ້ອງ. ຫຼັງຄາກະພັງຊິຮົ່ວແລ້ວເນາະ ກະບ່າວລິດໄດ້ອັບເດດໃຫ້ FC ໄດ້ເຫັນ ແລະກະພາບບັນຍາກາດເນາະພີ່ນ້ອງ ລະຫວ່າງຢູ່ໝູ່ບ້ານຊົນນະບົດ ບ້ານໄມຖາວອນພີ່ນ້ອງເນາະ ບ່າວລິດຢູ່ບ້ານໄມຖາວອນນັ້ນແຫຼະ. ໂອເຄພີ່ນ້ອງ ຄລິບນີ້ບ່າວລິດກະຊິຈົບພຽງນີ້ເນາະ. ກ່ອນອື່ນກະບ່າວລິດຂໍວອນ FC ທຸກຄົນເນາະ ຝາກຕິດຕາມເບິ່ງຄລິບບ່າວລິດໃຫ້ຈົບແດ່ເດີພີ່ນ້ອງເດີເນາະ ແລະກະຢ່າລືມເບິ່ງໂຄສະນາເຂົ້າໃນຄລິບແດ່ເດີພີ່ນ້ອງເນາະ ເພາະວ່າເພື່ອໄດ້ມີລາຍໄດ້ເນາະພີ່ນ້ອງ ເລັກນ້ອຍກະເພື່ອໄດ້ເຕົ້າໂຮມກັນເນາະ. ບ່າວລິດຂໍວອນ FC ຊ່ວຍເຫຼືອບ່າວລິດເນາະພີ່ນ້ອງນະ ຊ່ວຍເຫຼືອດ້ານທີ່ເບິ່ງຄລິບນີ້ແຫຼະພີ່ນ້ອງ ເບິ່ງຄລິບ ຫຼືວ່າເປັນກຳລັງໃຈໃຫ້ບ່າວລິດນີ້ແຫຼະເນາະ ເພື່ອເປັນກຳລັງໃຈພີ່ນ້ອງເນາະ ເພື່ອເປັນກຳລັງໃຈແບບມີແຮງໃຈແຮງເຊຍໃຫ້ບ່າວລິດມີກຳລັງໃຈເຮັດຄລິບຫັ້ນນະພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ກະຂໍລາ FC ໄປກ່ອນຫັ້ນແຫຼະພີ່ນ້ອງເນາະ. ກະກ່ອນອື່ນກະຂໍອົກຂອບຄຸນທາງຜູ້ໃຫຍ່ໃຈດີເພິ່ນຫຼາຍໆເດີ ທາງຝັ່ງໄທເນາະ ທີ່ຄອຍບອກຄອຍສອນ ຄອຍຕັກເຕືອນສະຕິໃນການໄປມາ ຫຼືວ່າໃນການດຳລົງຊີວິດ ກ່ອນຈະເຮັດຫຍັງສ້າງຫຍັງ ກະທາງຜູ້ໃຫຍ່ເພິ່ນທາງຝັ່ງໄທເນາະ ທີ່ໄດ້ເບິ່ງຄລິບບ່າວລິດ ຫຼືວ່າ FC ທຸກຄົນຫັ້ນແຫຼະພີ່ນ້ອງເນາະ ຄອຍຕັກເຕືອນບອກສອນບ່າວລິດຕະຫຼອດ. ຂໍຂອບໃຈຫຼາຍໆພີ່ນ້ອງ. ໂອເຄ ຂໍລາໄປກ່ອນເດີພີ່ນ້ອງ ບາຍບາຍເນາະ ເຈີກັນໃໝ່ໃນຄລິບໜ້າພີ່ນ້ອງ. ສ່ວນເຮືອນບ່າວລິດຈະເຮັດຈັ່ງໃດກະຊິຄອຍອັບເດດໃຫ້ FC ທຸກຄົນໄດ້ເຫັນທີຫຼັງຫັ້ນແຫຼະພີ່ນ້ອງ ວ່າຊິອອກແບບສະໄຕໃດເນາະ. ໂອເຄພີ່ນ້ອງ ຄລິບນີ້ກະຈົບພຽງນີ້ພີ່ນ້ອງ.